ະມີຄົນຢູ່ປະເພດໜຶ່ງ ທີ່ມັນບໍ່ກິນຊີ້ນໝູ ແຕ່ມັນກິນໄສ້ໝູ. ຕົ້ມສອງພວງພີ່ນ້ອງ ແລ້ວກໍຜັດໃສ່ໜໍ່ໄມ້ ໜໍ່ໄມ້ກັບອັນຜັກບົວຜັກຫອມກັບເຫັດຟາງເນາະ. ສະຕິງກໍໝົດແລ້ວ ສະຕິງເຫຼືອແຕ່ຕຸກດຽວສຸດທ້າຍ. ຮ້ານປະລໍເອຍບາດແລ້ວບັດນີ້ນະ. ແປ້ງນົວກໍໝົດ ເກືອກໍແມ່ນເກືອອັນກ້ອນໃຫຍ່ໝົດ. ກໍກັບມາເວົ້າອີກຕື່ມອັນໜຶ່ງ ກໍຄືເຂົາເຈົ້າຖາມວ່າ ກິນຊີ້ນມັນບໍ່ ສາມຊັ້ນບໍ່? ບໍ່ກິນ ບໍ່ກ້າກິນ. ມາສຸດທ້າຍເອົາໄສ້ມັນ. ໂອ້ຍເນາະ ບໍ່ມີຊີ້ນມັນຊິໃຫຍ່ບໍ່ໝູນີ້? ກໍມີກະທຽມສີ່ອັນ ໝາກເຜັດ ມື້ອື່ນຄ່ອຍໃສ່ກໍໄດ້. ຖ້າມັນເດືອດຈັກໜ່ອຍ ບໍ່ໃຫ້ມັນເດືອດ ໝໍ້ຮ້ອນ ຖ້າໝໍ້ຮ້ອນ. ໃສ່ພໍປະມານ ອາລີຈະບໍ່ຄ່ອຍມັກນ້ຳມັນປານໃດ ຈະບໍ່ໃສ່ຫຼາຍ. ຖ້າມັນຮ້ອນແລ້ວກໍຕາມດ້ວຍກະທຽມເລີຍທີ່ເຮົາທຸບໄວ້. ປົກກະຕິອາລີຈະໃສ່ຕຳ ແລ້ວກໍຕຳພ້ອມກັບໝາກເຜັດ ແຕ່ວ່າມື້ນີ້ບໍ່ມີໝາກເຜັດ ບໍ່ໄດ້ຊື້ມາພີ່ນ້ອງ ໃສ່ແຕ່ກະທຽມໄປກ່ອນ. ແລ້ວກໍຕາມດ້ວຍໄສ້ທີ່ເຮົາກຽມໄວ້ ທີ່ເຮົາຊອຍໄວ້ນະ. ລືມແນະນຳອັນໜຶ່ງພີ່ນ້ອງ ທຸກຢ່າງເຮົາຕ້ອງເອົາມືລ່ວງ ເອົາມືຈັບໃສ່ເນາະ ຈຶ່ງຈະແຊບ. ແລ້ວກໍຢ່າລືມ ທຸກຄັ້ງທີ່ເຮົາຈະເອົາມາຜັດ ເອົາມາຂົ້ວນະພີ່ນ້ອງ ເຮົາຕ້ອງຕົ້ມນ້ຳຮ້ອນເດືອດໆ ລວກມັນກ່ອນ ແລ້ວກໍລ້າງສະອາດ ຊອຍ ແລ້ວກໍຂົ້ວແບບນີ້ມັນກະແຊບ ແລ້ວກໍລົດກິ່ນຄາວໄດ້. ຕອນນີ້ມັນເລີ່ມຫອມແລ້ວ ນີ້ ແລ້ວກໍເຫັດຟາງທີ່ເຮົາຊອຍໄວ້ລົງໄປ. ສ່ວນເຄື່ອງປຸງນັ້ນໃສ່ຕາມໃຈມັກເລີຍ. ສຳລັບອາລີແລ້ວ ຄົວກິນຈະມີແຕ່ເກືອກັບແປ້ງນົວກໍພໍແລ້ວ. ແປ້ງນົວໃສ່ກະປຸກໜຶ່ງເລີຍເນາະ. ແລ້ວກໍເກືອເຮົາບໍ່ໄວ້ໃຈມັນ ບໍ່ຮູ້ວ່າມັນຊິເຄັມ ຫຼືວ່າມັນຊິແນວໃດ ເຮົາໃສ່ໜ້ອຍໄວ້ກ່ອນ. ປະມານນີ້ແຫຼະ ແຫ້ງແລ້ວ ບໍ່ໜ້າແຊບເລີຍພີ່ນ້ອງ. ເຕີມນ້ຳໜ້ອຍໜຶ່ງ ເພື່ອໃຫ້ມັນສຸກດີກວ່ານີ້. ທີ່ສຳຄັນ ເວລາຄົວກິນ ຫຼືວ່າເຮັດຫຍັງກໍແລ້ວແຕ່ ອາລີຈະກຽມໂຕນີ້ໄວ້ເລີຍ ສະຕິງເນາະ. ໜ້ອຍດຽວກໍພໍ ດຽວມັນໝົດ. ແລະ ໜ້າຕາກໍຈະປະມານນີ້ພີ່ນ້ອງ. ເລື່ອງລົດຊາດຢ່າຟ້າວຖາມຫາເທື່ອ ເພາະວ່າໝາກເຜັດກໍບໍ່ມີ ເກືອແປ້ງນົວກໍຍັງບໍ່ໄດ້ຕີສະໜິດເຂົ້າເທື່ອ. ໂອເຄເນາະ ພໍໄດ້ກິນຢູ່ພີ່ນ້ອງ.